ສະບາຍດີເນາະ, ມື້ນີ້ມາພົບກັບຂ້າພະເຈົ້າເນາະ ກັບໝູ່ຢູທູບລາວ. ມື້ນີ້ຊິມາສອນວິທີການສະໝັກວີແຊັດ ການໃຊ້ງານວີແຊັດເນາະ ຫຼືວ່າການລົງທະບຽນວີແຊັດນັ້ນແຫຼະ. ອັນດັບທຳອິດເນາະ ເຮົາກໍໄປໂຫຼດໂປຣແກຣມວີແຊັດມາກ່ອນເນາະ ແອັບວີແຊັດມາກ່ອນ. ໃນນີ້ຂ້າພະເຈົ້າເອງໄດ້ໂຫຼດວີແຊັດມາແລ້ວເນາະ, ຊິມາສອນວິທີການສະໝັກເລີຍ. ເຮົາກໍຕິກໄປເລີຍທີ່ໂປຣແກຣມວີແຊັດນີ້ ຕິກໄປເລີຍ ຕິກໄປທີ່ໂປຣແກຣມວີແຊັດ ຕຶບ ມັນຈະເຂົ້າມາໜ້ານີ້ເນາະ. ແລ້ວເຮົາກໍລົງທະບຽນເລີຍເນາະ. ຊິຂຽນວ່າລົງທະບຽນເນາະ, ຖ້າມັນບໍ່ຂຽນວ່າລົງທະບຽນ ເຮົາກໍໄປເລືອກໄປທີ່ເພີ່ມເຕີມ ແລ້ວ ຂໍອະໄພ ເຮົາໄປເລືອກໄປທີ່ເພີ່ມເຕີມ ຖ້າມັນບໍ່ຂຽນວ່າລົງທະບຽນ. ເມື່ອມັນຂຽນແບບນີ້ເນາະ ເຮົາກໍບີບທີ່ລົງທະບຽນເບີໂທລະສັບ ປຶບ ອັນນີ້ເຮົາຂຽນຊື່ໃສ່ເນາະ. ຂຽນຫຍັງກໍໄດ້ ຂຽນເອຊະ ເລືອກເປັນລາວເນາະ ຕົວທີສອງ ພູມິພາກຄົນລາວ ຕົວທີສາມໃສ່ເບີ ຊື່ນີ້ຈະໄປປ່ຽນນຳຫຼັງກໍໄດ້. ຂຽນເບີໃສ່ເນາະ 919 919 919 ກວດເບິ່ງເບີກ່ອນ ຂໍອະໄພ ບໍ່ຈື່ເບີ 91962538 91962538 62538 ບີບເບີໃສ່ແລ້ວກໍບີບລະຫັດເນາະ ລະຫັດ ເຮົາໃສ່ລະຫັດເນາະ ເບີໂທເຮົາກໍໄດ້ເນາະ ແຕ່ຕ້ອງມີພາສາອັງກິດປົນຢູ່ນຳເນາະ. ອັນນີ້ຂ້າພະເຈົ້າຊິຂຽນເອຂຶ້ນໜ້າເນາະ ເອເໝືອນເອ ແລ້ວກໍຕາມດ້ວຍເບີໂທ ມີພາສາອັງກິດປົນກັບເບີໂທເນາະ ຊິເປັນເອ ຕາມດ້ວຍເບີໂທ ເບີໂທຂອງຂ້າພະເຈົ້າ ເພື່ອຄວາມຈື່ງ່າຍ. ຫຼັງຈາກນັ້ນກໍໃຫ້ບີບລົງທະບຽນ ຕຶບ ປຶບ ມາຮອດໜ້ານີ້ກໍກົດຍອມຮັບໄປ ດ້ານເບື້ອງຂວາລຸ່ມເນາະ ກົດຍອມຮັບໄປ ປຶບ ເຂົ້າມາຮອດໜ້ານີ້ກໍກົດທີ່ປຸ່ມສີຂຽວ ຄຳວ່າສະຕາດ ປຶບໄປ ຄຳວ່າສະຕາດເນາະ ປຶບ ມາຮອດໜ້ານີ້ເປັນສິ່ງສຳຄັນເນາະ ທີ່ພວກເຮົາຕ້ອງລະມັດລະວັງ ໃຫ້ເຮົາເລື່ອນນີ້ເນາະ ປຸ່ມສີຂຽວນີ້ເນາະ ແລະ ສັງເກດໃຫ້ອັນສີຂາວໆນີ້ເນາະ ເປັນສີ່ຫຼ່ຽມນີ້ເນາະ ກັບສີ່ຫຼ່ຽມສີຂາວສີດຳເນາະ. ເຮົາຈະເລື່ອນປຸ່ມສີຂຽວໃຫ້ຮູບສີຂາວກັບສີດຳດ້ານເທິງນີ້ໃກ້ໂຕໜູເນາະ ໃຫ້ມັນປະຈົບກັນ ແລ້ວເຮົາກົດຢຸດ ເຮົາຄ່ອຍເລື່ອນໄປໃຫ້ມັນໂຄ້ມກັນເນາະ ກຶບ ກຶບ ປຶບ ນີ້ ສຳເລັດເນາະ. ຖ້າເຮົາເລື່ອນກາຍຈະບໍ່ໄດ້ ມັນຈະຟ້ອງຕະຫຼອດເລີຍ ຈະສະໝັກບໍ່ໄດ້ ແລ້ວມັນຈະກົດໜ້ານີ້ຂຶ້ນມາ ລໍບາດໜຶ່ງເນາະ ຮຽບຮ້ອຍເນາະ ຮຽບຮ້ອຍ. ມັນຊິສົ່ງລະຫັດມາ ລະຫັດມັນກໍຈະເຂົ້າມາທາງນີ້ ໂອໂຕ້ເຮົາກໍປິດໄປ 549 4549 ເນາະ ແລ້ວກໍໂອເຄເລີຍ ໂອ້ ແທັງຄິວ ຮຽບຮ້ອຍເນາະ ງ່າຍໆ ເທົ່ານີ້ເນາະ. ສະໝັກໂປຣແກຣມວີແຊັດ ກຳລັງໂຫຼດຂໍ້ມູນເພື່ອຈະເລີ່ມການໃຊ້ງານ. ຮຽບຮ້ອຍເນາະ ນີ້ໄດ້ແລ້ວ. ນີ້ມັນຈະມີລາຍຊື່ຂ້າພະເຈົ້າຈົດໄວ້ ມີສອງລາຍຊື່ ນີ້ເນາະ ຍັງບໍ່ໄດ້ແຊັດກັບໃຜ ລາຍຊື່ຜູ້ຕິດຕໍ່ບໍ່ທັນໄດ້ມີ ສະໝັກໃໝ່ໆເນາະ ຍັງບໍ່ທັນໄດ້ລົງ ມີຫຍັງເລີຍ. ງ່າຍໆ ໃຜໆກໍເຮັດໄດ້ເນາະ ທຸກຄົນສາມາດເຮັດໄດ້. ມາຮອດມື້ນີ້ ຮອດນີ້ກໍສິ້ນສຸດວິດີໂອເນາະ ຂໍຂອບໃຈ ແລະ ສຸດທ້າຍກໍຂໍໃຫ້ບັນດາທ່ານກົດຕິດຕາມພວກເຮົາ ເພື່ອເປັນກຳລັງໃຈໃຫ້ພວກເຮົາສ້າງຄລິບຕໍ່ໆໄປໃຫ້ທ່ານໄດ້ຟັງເບິ່ງ. ຂໍຂອບໃຈ ໝູຢູທູບລາວ ບາຍບາຍ.